ເອົາ ບາດນີ້ ຂັ້ນຕອນບໍ່ໄດ້ຖ່າຍຕຳໝາກແຕງເບິ່ງຊ້ຳ ມາຮອດ ທອດໄຂ່ ທອດໄຂ່ກິນກັບ ຫິວເຂົ້າແຮງເຈົ້າ ເລື່ອງການບໍ່ໄດ້ກິນເຂົ້າເບິດມື້. ທອດໄຂ່ກ່ອນ ເອີ ຕຳແຕງແລ້ວລະນີ້ ຖ້ວຍບັກໃຫຍ່ໜຶ່ງ ເຜັດ ສົ້ມໆ ນົວໆ ໂອ້ ຄັກ. ເຄື່ອງປຸງ ເພິ່ນໃສ່ໂສດເດ້. ໂອເຄ ມີຜັກຫອມໃສ່. ໂອເຄ ມັນຮ້ອນຮຽບຮ້ອຍ. ເນີ້ຍ ກໍເຮັດກິນໄປ ເຮັດເປັນຢູ່ດອກພີ່ນ້ອງ ແຕ່ວ່າມັນບໍ່ຄ່ອຍມີເວລາ ຄ້ານ. ບໍ່ແມ່ນເຮັດຜູ້ດຽວເນາະ ເຮັດກິນກໍໄດ້. ເດ ເລີກການມາ ເມື່ອກີ້ນີ້ເລີກການມາ 3 ໂມງ 3 ໂມງ ດຽວນີ້ກໍ 4 ໂມງປາຍແລ້ວ ຊົ່ວໂມງປາຍລະ. ມັນມາເຮັດຢູ່ເຮັດກິນຢູ່ ມັນຊິບໍ່ມີເວລາພັກຜ່ອນ. ຖາມວ່າ ຄັນວ່າໝໍ້ທອດໄຂ່ຄືໝໍ້ ເບິ່ງທອດໃສ່ໝໍ້ອັນນັ້ນ ອີ່ຫຍັງ ກະທະ ເພາະວ່າທອດໃສ່ຈັ່ງຊີ້ນີ້ ມັນຈະຊິໜາ ກິນແລ້ວຊິແຊບກ່ອນກັນ. ຈະໄດ້ໄຂ່ມັນໜາ. ລອງເບິ່ງ ຍັງບໍ່ເຊື່ອ. ຢາກຖ່າຍເບິ່ງຢູ່ດອກ ມັນທາງໃນມັນແນວໃດ ມັນເນາະ ໜາພີ່ນ້ອງ ກິນແຊບ. ກິນ. ຫິວເຂົ້າ. ໃຫ້ເບິ່ງເບິ່ງ ເຫັນບໍ່ເຈົ້າ ເຫັນບໍ່? ໜາຄັກ. ໂຊໃຫ້ເບິ່ງ ເຫັນບໍ່? ແຊບບໍ່? ເອົາລະ ປຶບປັບ ທອດໄຂ່ຕຳໝາກແຕງ ກິນເຂົ້າກັນ. ເອົາ ກິນເຂົ້າກັນເດີພວກເຈົ້າ ເຂົ້າໄວ້ທຸກຄົນ. ສຳລັບຄລິບນີ້ກໍຈົບໄວ້ພຽງແຕ່ເທົ່ານີ້ລະ. ກົດໄລ ກົດ Subscribe ໃຫ້ແດ່ເດີ. See you.